ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນເດີ. ມື້ນີ້ກໍພົບພໍ້ກັບຊ່ອງສາວຫົງເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ກໍມາຮອດບ້ານແລ້ວກໍບໍ່ລົງຄລິບຫຼາຍມື້ເນາະ ບໍ່ຄ່ອຍມີເວລາວ່າຊັ້ນຊະ. ຈັກວຽກອີ່ຫຍັງຕໍ່ອີ່ຫຍັງ ຊົນລະວົນວຸ່ນວາຍ ບັນຍາກາດກໍລົມ ເດືອນ 4 ແຕ່ວ່າລົມ ເດືອນ 3 ເດືອນ 3 ເບາະ ເດືອນນີ້ນະ ເດືອນ 3 ເດືອນ 3 ປະຕິທິນຫັ້ນແຫຼະ ຫາກະເດືອນ 3 ແຕ່ວ່າລົມຫວີດໆ. ດຽວຊິມາເຮັດເມນູຜັດໝູໃສ່ຜັກກະຫຼ່ຳ ອັນນ່າ ປີ້ງໝູ.ມີດບໍ່ເຂົ້າແທ້. ຕົວນັ້ນນະ ຕົວຂາວນະ ມຶງແລ້ວ ຖູ ໂດຍ ໂດຍ ລາວວ່າບ້ານໄປແຕ່ເຊົ້າ ລາວວ່າຕະຫຼາດເຊົ້າ ຕອນອັນນັ້ນ ເພື່ອໄປແຕ່ 4-5 ໂມງໂລດແລ້ວ ເພື່ອໄປຈັດເຄື່ອງຈັດຫຍັງເນາະ. ນີ້ກໍຈົບສິ້ນແລ້ວພິທີ. ພ້ອມເສີບແລ້ວ ດຽວຊິຕັກໃສ່ຈານກ່ອນເນາະ. ແຈ່ວ ໃຫ້ເອົາຂ້າວມາ ເອົາກິນເດີ. ບໍ່ບີບບັກນາວບໍ່ນີ້? ກອບເດ້ ນາວບໍ່ສຸກເດ້ ບໍ່ກອບນະ. ມັນຈວດໆ. ໃສ່ໝາກກອກນະ. ແລ້ວແລ້ວ ມີແຕ່ໝູກັບໝູ ຈັກອີ່ຫຍັງພຸ້ນ ປີ້ງໝູ ຂົ້ວໝູ ຜັດໝູ. ມາເດີພີ່ນ້ອງ ກິນເຂົ້ານຳກັນ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເດີ. ຝາກກົດໄລກົດແຊຕິດຕາມຊ່ອງສາວຫົງແດ່ເດີພີ່ນ້ອງ. ຣີວິວຜັດໝູໃຫ້ເບິ່ງມື້ນີ້. ເບິດແລ້ວ ແຊບຢູ່. ໂອ້ ມື້ນີ້ມີອັນຄົນມາກິນເຂົ້ານຳ. ສະບາຍດີປ້າລຸງແມ. ສະບາຍດີປ້າລຸງ. ພີ້ ສະບາຍດີປ້າລຸງ. ອ່ຳ ອ່ຳ. ກິນເຂົ້າເດີປ້າລຸງ. ປ້າລຸງ. ປ້າລຸງກິນ. ເກີບກໍບໍ່ໄດ້ອັນຖື ເກີບກໍບໍ່ໄດ້ປົດ ປ້າລຸງ. ເອົາຫຍັງ ມັນລະບໍ່ຄິດຢາກຈັກຢ່າງຫຍັງ ຂອງແນວເຮົາກໍກິນເຂົ້າເນາະ. ຄືບໍ່ໃສ່ໝາກກອກ? ຕອນໜຶ່ງເອົາໄວ້ຕູ້ເຢັນ. ເຮົານະບໍ່ດອກ ເບິດແລ້ວ. ເອົາ ເອົາ ມາ. ໂອ້ຍ ເກັ່ງໆ ເບິ່ງແດ່ນະ ເບິດແລ້ວນະ ຫຼານນະ ອ້າປາກປຶ້ງໆ. ມາ ມາ ໂອ້ຍ ສະມາເກັ່ງແທ້ນີ້ນະ ແປັບດຽວເບິດ. ລົງ ອ້ຳ ໂອ້ ສາມຄຳໃຫຍ່ເລີຍ. ໂອ້ຍ ເບິ່ງສາວໄດ້ວ່າຊິເຂົ້າໄປ ໄປຫາແຕ່ເງິນແມ່ກໍໄດ້ ບໍ່ມີເວລາປ້ອນເຂົ້າລູກ. ລູກໄປຫາປ້າເອີຍ ເອີຍ ເປີດກ້ອງໃຫ້ເບິ່ງ ເອີ ແອບ ເອີ ນອນກັບຜົວ. ປາເກີບມັນນະ ປິ່ນຂຶ້ນຫົວ. ເບິດແລ້ວບໍ່? ຍັງຢູ່ ກືນໄວໆ. ປ້າ ຊິເກັ່ງອີກແລ້ວນັ້ນນະ. ເອີ ລູກອີນາຍນີ້ ໄດ້ສົ່ງຂາສັ້ນຢູ່ເພຍກະໜໍ່. ສົ່ງນະ. ເບິດແລ້ວບໍ່? ໂອ້ ຄືເກັ່ງແທ້ຫຼານປະຕຸ້ຍນີ້. ເອົາອີກຄຳໜຶ່ງສຸດທ້າຍນີ້. ກິນນົມ ສາມຄຳໃຫຍ່.